ຍາດສັດຕູພືດ, ພະຍາດຂອງສັດ ແລະ ພະຍາດຂອງຄົນ ຊຶ່ງໄດ້ສົ່ງຜົນສະທ້ອນໂດຍກົງ. ພະແນກສາທາລະນະສຸກແຂວງຜົ້ງສາລີ ຊຸກຍູ້ວຽກງານຢູ່ຫ້ອງການສາທາລະນະສຸກເມືອງບຸນເໜືອ. ໃນຕອນເຊົ້າຂອງວັນທີ 20 ພຶດສະພາ 2025 ນີ້, ທ່ານ ໄຊນຸພາບ ສຸດຈັນ ຫົວໜ້າພະແນກສາທາລະນະສຸກແຂວງຜົ້ງສາລີ ພ້ອມທີມງານ ໄດ້ລົງຊຸກຍູ້ການຈັດຕັ້ງປະຕິບັດວຽກງານຮອບດ້ານ 6 ເດືອນຕົ້ນປີ ແລະ ແຜນການ 6 ເດືອນທ້າຍປີ 2025 ຢູ່ຫ້ອງການສາທາລະນະສຸກເມືອງບຸນເໜືອ ໂດຍການຕ້ອນຮັບ ແລະ ລາຍງານສະພາບການຈັດຕັ້ງປະຕິບັດວຽກງານຂອງທ່ານ ບຸນໄຊ ປັນອ່ອນ ຫົວໜ້າຫ້ອງການສາທາລະນະສຸກເມືອງບຸນເໜືອ ພ້ອມພະນັກງານວິຊາການພາຍໃນຫ້ອງການເຂົ້າຮ່ວມ. ຫ້ອງການສາທາລະນະສຸກເມືອງບຸນເໜືອ ມີພະນັກງານທັງໝົດ 39 ຄົນ, ຍິງ 30 ຄົນ, ປະຈຳຢູ່ສຸກສາລາສາມແຫ່ງ 13 ຄົນ, ຍິງ 12 ຄົນ, ປະກອບມີສີ່ໜ່ວຍງານຄື ໜ່ວຍງານບໍລິຫານ, ຈັດຕັ້ງ, ກວດກາ, ສະຖິຕິ ແລະ ການເງິນ, ໜ່ວຍງານອະນາໄມສົ່ງເສີມສຸຂະພາບແມ່ ແລະ ເດັກ, ສັກຢາກັນພະຍາດ, ນ້ຳລິນ, ນ້ຳສະອາດ, ວິດຖ່າຍໄຂ້ຍຸງລະບາດ, ວຽກງານແມ່ ແລະ ເດັກ, ແມ່ຍິງຖືພາ ແລະ ຫຼັງເກີດ, ໜ່ວຍງານປະກັນສັງຄົມ ແລະ ໜ່ວຍງານອາຫານ ແລະ ຢາ. ເຊິ່ງໄລຍະໄຕມາດ 1 2 3 ຕົ້ນປີ 2025 ການຈັດຕັ້ງປະຕິບັດວຽກງານສາທາລະນະສຸກຢູ່ເມືອງບຸນເໜືອ ສຳລັບຄາດໝາຍ 11 ຕົວເລກ SDGs ອັດຕາເດັກລຸ່ມ 5 ປີ ນ້ຳໜັກຕ່ຳ 2.4 ສ່ວນຮ້ອຍ, ເດັກລຸ່ມ 5 ປີລວງສູງບໍ່ໄດ້ມາດຕະຖານ 5 ສ່ວນຮ້ອຍ, ອັດຕາການຕາຍເດັກລຸ່ມ 1 ປີ 0 ຄົນ, ອັດຕາການຕາຍເດັກລຸ່ມ 5 ປີ 0 ຄົນ, ອັດຕາການຕາຍຂອງແມ່ 0, ອັດຕາການເກີດມີແພດຊ່ວຍ 5 ສ່ວນຮ້ອຍ, ອັດຕາການສັກຢາກັນພະຍາດເດັກລຸ່ມ 1 ປີ 22 ສ່ວນຮ້ອຍ, ອັດຕາຊົມໃຊ້ນ້ຳລິນນ້ຳສະອາດ 97 ສ່ວນຮ້ອຍ, ອັດຕາຊົມໃຊ້ວິດຖ່າຍ 91 ສ່ວນຮ້ອຍ, ສ້າງບ້ານແບບຢ່າງສາທາລະນະສຸກ 88 ສ່ວນຮ້ອຍ, ອັດຕາປົກຄຸມປະກັນສຸຂະພາບ 99 ສ່ວນຮ້ອຍ, ພ້ອມທັງຜ່ານທິດທາງແຜນການໃນຕໍ່ໜ້າ. ຈາກນັ້ນທາງຄະນະທີມງານພະແນກສາທາລະນະສຸກແຂວງ ແລະ ຫ້ອງການສາທາລະນະສຸກເມືອງບຸນເໜືອ ໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນ, ແລກປ່ຽນບົດຮຽນເຊິ່ງກັນແລະກັນ ເພື່ອເຮັດໃຫ້ການປະສານງານວຽກງານ ແລະ ການຈັດຕັ້ງປະຕິບັດວຽກງານສາທາລະນະສຸກພັດທະນາຂຶ້ນໄປເລື້ອຍໆ. ສຳນັກງານຜູ້ແທນກອງປະຊຸມ ທ່ານ